ເລຂາພັກແຂວງໄຊສົມບູນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມຜົນກະທົບຈາກໄພພິບັດພາຍຸລະດູຮ້ອນຢູ່ເມືອງລ້ອງຊານ. ໃນວັນທີ 20 ເມສາ 2026 ທ່ານ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງໄຊສົມບູນ ພ້ອມດ້ວຍຄະນະ ໄດ້ລົງຕິດຕາມຜົນກະທົບຈາກໄພພິບັດພາຍຸລະດູຮ້ອນຢູ່ເມືອງລ້ອງຊານ ໂດຍມີທ່ານ ພົມມາ ແກ້ວບົວພາ ເລຂາພັກເມືອງລ້ອງຊານ ຕະຫຼອດຮອດພາກສ່ວນກ່ຽວຂ້ອງຂອງແຂວງ ແລະ ເມືອງເຂົ້າຮ່ວມ. ໂອກາດນີ້ ທ່ານ ສົມພັນ ສີສົມລົງ ປະທານຄະນະກຳມະການປົກຄອງເມືອງລ້ອງຊານ ໄດ້ໃຫ້ຮູ້ວ່າ ໃນຕອນກາງຄືນຂອງວັນທີ 18 ເວລາປະມານ 1 ໂມງ 30 ນາທີ ໄດ້ມີພາຍຸເຂົ້າເມືອງລ້ອງຊານ ຢູ່ບ້ານນ້ຳຄຸຍ, ບ້ານໂພນເຫຼົ່າ, ບ້ານຊຳຄອນ, ບ້ານວັງຫຼວງ, ບ້ານໂພນໄຊ ແລະ ບ້ານນາໄຊ, ຊຶ່ງໃນເບື້ອງຕົ້ນໄດ້ແຕ່ງຕັ້ງພະນັກງານລົງເກັບກຳຂໍ້ມູນຜົນເສຍຫາຍຢູ່ບ້ານນ້ຳຄຸຍ, ບ້ານໂພນເຫຼົ່າ ແລະ ບ້ານຊຳຄອນ ເຫັນວ່າມີຈຳນວນ 72 ຫຼັງຄາເຮືອນ ທີ່ໄດ້ຮັບຜົນເສຍຫາຍ ລວມມູນຄ່າເສຍຫາຍທັງໝົດ 809 ລ້ານກວ່າກີບ. ນອກນີ້, ຄາດຄະເນຜົນເສຍຫາຍຂອງຕົ້ນຢາງພາລາໃນເບື້ອງຕົ້ນ 6,000 ຕົ້ນ, ຕີເປັນມູນຄ່າ 1,800 ລ້ານກີບ. ສ່ວນບ້ານວັງຫຼວງ, ບ້ານໂພນໄຊ, ບ້ານນາໄຊ, ສຳນັກງານ, ອາຄານຂອງຫ້ອງການ ແລະ ກົມກອງ ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ກຳລັງສຸມໃສ່ເກັບກຳຂໍ້ມູນ. ພາຍຫຼັງທີ່ສຳເລັດ ຫຼື ຮູ້ຜົນເສຍຫາຍແລ້ວ ຈຶ່ງລາຍງານໃຫ້ຊາບຕື່ມອີກ. ພ້ອມນີ້, ຜູ້ເຂົ້າຮ່ວມກໍໄດ້ຜັດປ່ຽນປະກອບຄຳຄິດຄຳເຫັນ, ໂດຍສະເພາະແມ່ນວິທີການເກັບກຳຂໍ້ມູນ, ການຊ່ວຍເຫຼືອ ແລະ ການຈັດບຸລິມະສິດຊ່ວຍເຫຼືອຄອບຄົວທຸກຍາກ ຫຼື ຄອບຄົວທີ່ເຫັນວ່າຖືກຜົນກະທົບຢ່າງໜັກໜ່ວງໄປກ່ອນ. ໂອກາດດັ່ງກ່າວ, ທ່ານ ພອຍຄຳ ຮຸ່ງບຸນຍວງ ໄດ້ເນັ້ນໜັກໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ແລະ ເມືອງ ຈົ່ງສືບຕໍ່ເກັບກຳຂໍ້ມູນໃຫ້ລະອຽດ ແລ້ວລາຍງານໃຫ້ອົງການປົກຄອງແຂວງຊາບ ເພື່ອປຶກສາຫາລືຊ່ວຍເຫຼືອຢ່າງວ່ອງໄວ, ປຸກລະດົມພໍ່ແມ່ປະຊາຊົນໃຫ້ເຂົາເຈົ້າມີຄວາມອຸ່ນອຽງ, ທຸ່ນທ່ຽງ ແລະ ຟື້ນຟູຜົນເສຍຫາຍທີ່ໄດ້ຮັບໃນຄັ້ງນີ້ ເພື່ອຮັບປະກັນຊີວິດການເປັນຢູ່ໄປກ່ອນ. ຈາກນັ້ນ, ທ່ານ ພອຍຄຳ ຮຸ່ງບຸນຍວງ ພ້ອມດ້ວຍຄະນະຂອງແຂວງ ແລະ ເມືອງລ້ອງຊານ ກໍໄດ້ລົງເບິ່ງຜົນເສຍຫາຍຕົວຈິງ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກຂັ້ນເບື້ອງຕົ້ນໃຫ້ແກ່ບາງຄອບຄົວ, ສ່ວນທີ່ຍັງເຫຼືອແມ່ນມອບໃຫ້ຄະນະນຳຂອງເມືອງ ແລະ ພາກສ່ວນກ່ຽວຂ້ອງມອບຕໍ່ຕາມຫຼັງ.